ດຽວກັນແລ້ວແຫຼະເນາະ ຄົນບຽດ ຄົນບຽດນີ້ກິນເຂົ້າບໍ່ຫຼາຍເນາະ ຄົນບຽດເນາະ ກິນຄາວດຽວກໍອີ່ມແຫຼະ. ໂດຍ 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 ອັນນີ້ເຈົ້າເອົາເມືອເຊື່ອມຢູ່ເຮືອນເຈົ້າບໍ່? ແມ່ນແລ້ວ. ໄຟຢູ່ນີ້ບໍ່ແຮງ ຢ້ານເຊືອກໄຟຫຼາຍນະ. ເຮັດໄດ້ຈັກມື້ແລ້ວນີ້? ປະມານ ຍັງບໍ່ຮູ້ ຫ້າຫົກມື້ນີ້ແຫຼະ. ເຮັດຫ້ອງນ້ຳນີ້ນະ. ສອງມື້ກັບມື້ນີ້. ສອງມື້ມື້ນີ້ ລາວວ່າຫ້າຫົກມື້ ລາວວ່າ ສະແດງວ່າລາວບໍ່ໄດ້ມາເດ້ນີ້ເນາະ. ມາ ມາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເນາະ. ມື້ນີ້ກໍທາງຊ່າງເພິ່ນຈະມາລົງມືເຮັດຂຶ້ນໂຄງຫຼັງຄາເຮືອນນ້ອງແຕງຈິງເພິ່ນແລ້ວເນາະ ວັນທີ່ນ້ອງໆເພິ່ນລໍຄອຍເນາະ ພີ່ນ້ອງເອີຍ ມາຮອດຈອດເຖິງແລ້ວພີ່ນ້ອງເອີຍ ໃຊ້ເຄື່ອງປັ່ນໄຟເອົາພີ່ນ້ອງເອີຍ ເພາະວ່າເຮືອນນ້ອງເພິ່ນນີ້ຍັງບໍ່ທັນມີໄຟເນາະ ມີແຕ່ໃຊ້ເຄື່ອງປັ່ນໄຟເອົາ ຍາມມື້ຄືນນີ້ກໍມືດຕື້ໆໄດ້ລະພີ່ນ້ອງເອີຍ. ຫຼັງຈາກທີ່ໄດ້ລົງຄລິບມາເນາະພີ່ນ້ອງເອີຍ ມາອັບເດດເບິ່ງເຮືອນຊານຂອງນ້ອງແຕງຈິງເພິ່ນກ່ອນພີ່ນ້ອງເອີຍ. ເຊື່ອມແຕກຈະຢູ່ພີ່ນ້ອງເອີຍ ເພິ່ນໄດ້ຄົນຫວຽດນີ້ເພິ່ນເຮັດໄວເດ້ພີ່ນ້ອງເອີຍ ຫວຽດບໍ່ມາເຮັດນີ້ ຫຼືຄົນລາວນີ້ເນາະພີ່ນ້ອງເອີຍ ແປັບດຽວເພິ່ນເຮັດ ມືອາຊີບເລີຍນະພີ່ນ້ອງເອີຍ. ແປັບດຽວເນາະເພິ່ນເຮັດ ເວລາເຊື່ອມນີ້ມັນຊິເດັ້ງເຄື່ອງເອງພີ່ນ້ອງ. ໂອ້ ໄຟແຕກແລ້ວພີ່ນ້ອງ ເຫັນບໍ່? ແຕກຈາກໆອອກເລີຍ ເບິ່ງເດີ ແມ່ນບໍ່? ບໍ່ແມ່ນເນາະ ດຽວໄຟແຕກພີ່ນ້ອງ. ເອົາເຫຼັກບໍ່? ເອົາເຫຼັກລົງພີ່ນ້ອງ. ດັງວັດແທ້ພີ່ນ້ອງ. ທາງນັ້ນຊັ້ນ ທາງນັ້ນເຊື່ອມເນາະ ທາງນີ້ເປັນທາງວັດໃຫ້ ປຸບປັບປຸບປັບພີ່ນ້ອງ. ໃສ່ຄານຕົງກ່ອນເນາະ ຄານຕົງ ແລ້ວຈັ່ງມາໃສ່ແຊັກເອົາອີກພີ່ນ້ອງເນາະ. ແຜ່ນອັນເດີຊິງເຮົາກໍໜ້າຈະມີແລ້ວ ແຕ່ມັນຢ້ານບໍ່ພໍພີ່ນ້ອງ. ເອົາ ໂອເຄຊະເນາະພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງແຕງຈິງເພິ່ນກ່ອນເນາະ ຖາມຄວາມຮູ້ສຶກເພິ່ນກ່ອນ ເປັນຈັ່ງໃດເນາະ ຫຼັງຈາກທີ່ເຫັນຂຶ້ນໂຄງຫຼັງຄົງຫຼັງຄາບ້ານເນາະພີ່ນ້ອງເອີຍ. ເຮືອນແມ່ນ້ອງໃຈດີເພິ່ນນີ້ກະບໍ່ມາຢູ່ເລີຍເນາະ. ເປັນເຮືອນຮ້າງໄດ້ແລ້ວນີ້ພີ່ນ້ອງ ເພິ່ນໄປຢູ່ບ້ານຜົວເພິ່ນແລ້ວເນາະ. ໄວເດ້ພີ່ນ້ອງ ອາດຊິມາເຮັດນີ້ເນາະ ໃຫຍ່ກວ້າງດີພີ່ນ້ອງ. ໄດ້ຫຍັງກິນນະ? ອົບໝູ. ໂດຍ. ໂອ້ ເຮັດແບບ ຂອງກິນຂອງ ໂອ້ ຂອງກິນຂອງຄົນຫວຽດບໍ່ນີ້? ໂດຍ ລາວເຮັດກິນເອງ. ກິນເຂົ້າເດີ. ກິນເຂົ້າ ກິນເຂົ້າ. ໄວເດ້ພີ່ນ້ອງເອີຍ ເພິ່ນເຮັດນີ້ເນາະ. ພໍ່ ກິນເຂົ້າ ພໍ່. ອໍ ເນາະ ໄກ່ລາວ. ເອົາແມ່ ບໍ່ຕູນ ເຈົ້າວ່າເຈົ້າຢາກອັນນັ້ນນະ. ຮະ? ເອົາແມ່ ເຈົ້າວ່າເຈົ້າຢາກໄດ້ພໍ່ພັນໄກ່. ອໍ ມາເບິ່ງຢູ່ ມຶງນີ້ເທ່ໆ. ນີ້ໆ ຄັນເຈົ້າຊິເອົາ ເອົາລຸ້ນ ຮະ? ເອົາລຸ້ນ ໃສ? ນີ້ລຸ້ນນ້ອຍ. ອໍ ຂຸນໃໝ່ເດ້. ນີ້ ຂາຍໂຕເທົ່າໃດພໍ່ ຊ່ຳນີ້? ຊ່ຳນີ້ວ່າມັນຂາຍເຂົາ 250,000 250,000. ເຫັນບໍ່? ໄກ່ຂາຍນີ້ ຂາຍອັນນັ້ນບໍ່ ໃຫ້ໄກ່ຕີນັ້ນນີ້ ໄກ່ຕີເດ້ນີ້ນະ. ລູກເຂົາຂັດອອກ ແລ້ວໄປຂາຍຈັກໜ້ອຍ. ລູກເພິ່ນຂັດ. ຄັນໄກ່ຕົ້ມແຫຼະ ເບິດຢ່າງກໍ 200,000. ເອົາ ອັນນີ້ເພິ່ນຂັດຕ່າງຫາກບໍ່? ຢູ່ຟາມເຂົາ ເຂົາຫຼາຍແລ້ວເຂົາຂາຍອອກ. ເພິ່ນຂັດ. ອໍ ເຮົາ ແຕ່ນີ້ຄັນວ່າເຮົາຊື້ກໍຊື້ແບບຊື້ບັດດວງຫັ້ນນະ ຊື້ບັດດວງໄປ ຖືກ. ໂຕ 250,000 ບໍ່ນີ້ນະ? ບໍ່ ຂາຍເປັນໄກ່ຕີ ຂາຍເປັນໄກ່ຕົ້ມບໍ່ຮອດ. ແຕ່ຄັນຂາຍ ຄັນເຈົ້າຂາຍ ເຈົ້າໄປຂາຍໂຕເທົ່າໃດ? ຂາຍເດັກນ້ອຍໄປສົ່ງໃຫ້ເຂົາອັນ 250,000. 250,000. ຫາກບໍ່ທັນໄດ້ໄປ ວ່າຊິໄປ ມັດງານໄປແລ້ວ. ໂອ້ ຄັກໄດ໋ໂຕນີ້. ມາ ງາມເນາະ ພະມ້າໄດ໋ນີ້. ພະມ້າ ພະມ້າບໍ່? ແຕ່ວ່າເບິ່ງຢາກຄືໄອ້ ເຂົາວ່າພະມ້າ ເຂົາວ່າ ເຮົາບໍ່ຄ່ອຍຮູ້ຄັກປານໃດ. ໄກ່ເຊີງຫັ້ນນ້ອຍໆ. ເບິ່ງ ຊື້ນຳເຂົາ. ບໍ່ ສູງຄືໄທ ຄືໄກ່ ຂອງໄທ. ໂຕ 30 ຊື້ນຳເຂົາ. ໂຕ 30 ບໍ່ນີ້? ໂອ້ ເບິ່ງບໍ່ຕູນ ໂຕນ້ອຍໆ ໂຕ 30. ໂອ້ຍ ຊື້ໄກ່ຂາຍເຂົາວ່າ ເບິ່ງຄັກເລີຍ. ຮະ? ຊື້ໄກ່ນີ້ແຫຼະໄປຂາຍ. ເອົ້າ ໂຕນ້ອຍນີ້ ຄັກເລີຍ. ໄປຊື້ນຳເຂົາ. ຄົນຫວຽດກະເດັ່ນບໍ່ໄກ່ນີ້? ໂອ້ ລາວຫຼິ້ນນະ. ໂອ້ ເປັນ 100 ລ້ານ ເປັນ 100 ລ້ານ. ປາຍລ້ານ. ໂອ້ ເປັນລ້ານເນາະ. ມີຢູ່ລູກເດ້ ລູກມັນໂຕຊ່ຳນ້ອຍໆ ຂາຍໂຕເທົ່າໃດ? ໂອ້ ໂຕ 2 ລ້ານ. ໂຕ 2 ລ້ານພຸ້ນ. ໂຕທຳມະດາປະມານ 100,000 ໂຕຕີບໍ່ຄັກ ຕີບໍ່ຄັກ. ເປັນ 100 ລ້ານເປັນຕື້ແລ້ວ. ໂອ້ ຕີໄດ້ຕີບໍ່ໄດ້ ໂຕ 2 ລ້ານ. ໂດຍ ໂດຍ. ລາວຫຼິ້ນໄກ່ເຫັນບໍ່ ລາວເຮັດອົດທົນ ນ້ອຍໆ ລາວເຮັດ. ໂດຍ. ລາວຊ່ອຍ ເວົ້ານຳລາວຫັ້ນ ກໍແຕ່ເຫິງແລ້ວນະ ຖາມລາວຫັ້ນ. ແຕ່ວ່າບໍ່ມີປັນຍາເຮັດ. ໄກ່ຕີທຳມະດານີ້ 50 ແສນກໍມີ. ໂດຍ. ຖາມລາວແຕ່ ເປັນໄອ້ໄກ່ແຊງງ່ອນບໍ່ຂອງເຈົ້ານະ ໂຕຄໍໂດນໆ ບໍ່? ແມ່ນແລ້ວ. ໂອ້ ແພງເດ້ ໃຫຍ່ເດ້ນັ້ນນະນີ້. ເຊື່ອຢູ່ ເຮົາເຄີຍຕີຢູ່ບ່ອນຫົວຊານເດ້. ຢູ່ບ້ານຫ້ວຍຊານນີ້ບໍ່? ໂອ້ ຄືເພິ່ນປິດແລ້ວບໍ່ດຽວນີ້? ສັງວຽນປິດບໍ່? ປິດແລ້ວ. ເຂົາຍັງເອົາ ຍິງ ອັນນັ້ນ ຍິງ ເພິ່ນຍິງກັນ. ຕີໄກ່ບໍ່ຊະນະ ຍິງກັນບໍ່? ແມ່ນແລ້ວ. ໂອ້ ກຳລັງເປີດແລ້ວ ປະມານທິດນີ້. ໂດຍ ຈັກໜ້ອຍເພິ່ນກໍເປີດອີກເນາະ. ໂອ້ ຄັກ ຂ້ອຍກໍມັກຫຼິ້ນຢູ່ໄກ່. ໄກ່ໂຕນີ້ຂ້ອຍກໍຕີສອງດອກອອກໝົດນະ ໄກ່ຂ້ອຍ. ບໍ່ ໂຕນີ້ ອັນນີ້ເຈົ້າໄລ່ໃຫ້ເດີ ເຈົ້າໄລ່ໃຫ້ເດີໄກ່ ເອົາໄກ່ເຈົ້າມາໄລ່ໃຫ້ເດີຊ່ຳນີ້. ໂອ້ ໂຕນີ້ຕີບໍ່ແພ້ດອກ ໂຕນີ້ຕີອອກເລີຍ. ຕາຍຄາຕີນເລີຍເນາະ. ຕາຍໝົດ. ມັນໃຫຍ່ບໍ່? ບໍ່ ອັນນີ້ໄກ່ ອັນນີ້ໄກ່ມັນອອກແລ້ວອັນນີ້ເນາະ. ໄວເນາະ ເຈົ້າເຮັດເນາະ. ໂອ້ຍ ກຳລັງລ່າ ຍາກ ຕັ້ງເສົາບໍ່ເຖິກ. ຕັ້ງເສົາບໍ່ເຖິກ. ໄວເດ້ພີ່ນ້ອງ ເພິ່ນເຮັດນີ້ ປັບ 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 ຄາວດຽວເນາະ. ກິນເຂົ້າແປັບດຽວກໍແລ້ວແຫຼະເນາະ ຄົນຫວຽດ. ຄົນຫວຽດນີ້ກິນເຂົ້າບໍ່ຫຼາຍເນາະ ຄົນຫວຽດເນາະ. ກິນຄາວດຽວກໍອີ່ມແລ້ວ. ໂດຍ ໂດຍ ໂດຍ. ອັນນີ້ເຈົ້າເອົາເມືອເຊື່ອມຢູ່ເຮືອນເຈົ້າບໍ່? ແມ່ນແລ້ວ. ໄຟຢູ່ນີ້ບໍ່ແຮງ ຢ້ານເຊື້ອໄຟຫຼາຍນະ. ປະມານຈັກມື້? ກະ ສາມມື້ແລ້ວໝົດ. ສາມມື້ແລ້ວເບິດເລີຍ. ໂອ້ ໄວເນາະ. ເພາະວ່າ ຕອນແລງນັ້ນເລັດແລ້ວນະ. ມື້ອື່ນມີກາງກະຊີແລ້ວນີ້ ກາງກະຊີ ມີສາຂາກ່ອນ. ໂດຍ. 3 ມື້ຮຽບຮ້ອຍເນາະ. ຄ່າຈ້າງຈັກລ້ານນີ້? 19 ລ້ານ. 19 ລ້ານ. ຮັບລາວ 19. ຕ່າງຊ່ອຍນະ ລາວກໍໄດ້ ແທ້ຈິງ. ລວມທັງສະເພາະແຕ່ໄອ້ເຮັດອັນນີ້ນີ້ ບໍ່ໄດ້ລວມທັງແຜ່ນມຸງແຜ່ນຫຍັງບໍ່? ບໍ່ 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 ກໍຮັບເປັນຄ່າມື. ອໍ ຈະຮັບແຕ່ຄ່າມືນີ້ 19 ລ້ານ. 19 ລ້ານມຸງ ແລ້ວຮຽບຮ້ອຍ. ເຮັດແລ້ວກໍໂຊ ຕອດໃດຍັງບໍ່ຮູ້ ເຮັດແບບໃດແບບໃດ. ຕອດໄດ້ຄັກ. ຄົນຫວຽດນີ້ເຮັດວຽກໄວເດ້ ຄົນຫວຽດນີ້ເຫັນ ຮູ້ຈັກ ຮູ້ຈັກເຮັດແບບໃດ ຕັ້ງເງິນແບບໃດ ຮູ້ຈັກແລ້ວ. ໂຕນີ້ ໂຕນີ້ຕັດແລ້ວ ຕັດແຕ່ບໍ່ຖືກ. ໂດຍ. ກໍຕັດເອງ. ຫຼາຍໃບດຽວບໍ່ໄດ້ເລີຍ. ຍັງຊິໄດ້ຕໍ່ເຫຼັກຂຶ້ນອີກເດ້ນີ້ເນາະ. ເຫຼັກຂຶ້ນ ອ້ອມມັນເຮືອນເລີຍກັບ. ຕ້ອງໄດ້ຕໍ່ ຕໍ່ແໜ້ນເລີຍ ຕົວນີ້ນະ ຕັດຊື່ ໆ. ເຫຼັກນີ້ພໍບໍ່? ພໍເນາະ. ພໍຢູ່ດອກພີ່ນ້ອງ. ທາງນີ້ກິນເຂົ້າເຊົ້າຫຼືເຂົ້າທ່ຽງນີ້? ໂດຍ ສະບາຍດີເດີ. ອີ່ມລະ ໂອ້ ອີ່ມໄວແທ້. ກິນຫວຽດມາເຮັດ. ບໍ່ແມ່ນອາຍກ້ອງບໍ່? ບໍ່ ອີ່ມ ແບບວ່າເຫັນເຮືອນກໍອີ່ມ. ເຫັນເຮືອນກໍອີ່ມ. ໂອ້ ຄັນແລ້ວເບິດນີ້ແຮງຢູ່ເນາະ. ຄັນແລ້ວເບິດຢ້ານບໍ່ເປືອງ ເມື່ອຍ. ຢ້ານບໍ່ເປືອງເຂົ້າຢູ່ຕິ. ກິນເຂົ້າແລ້ວບໍ່ ບໍ່ໄດ້ເຮືອນໃໝ່ ບັດບໍ່ກິນເຂົ້າ ບັດແຮງເຈັບແຮງໂຊແລ້ວບໍ່? ໄປນຳບໍ່? ໄປໃສ? ໄປເຊບໍ່? ໄປດຽວນີ້ບໍ່? ໄປດຽວນີ້. ໄປ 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 ໄປຢູ່. ໄປ ໄປ ໄປ. ບ້ານມາປ້າເຕັ້ນ ໄປຈັກຄົນ? ຫຼາຍຄົນ ຫຼາຍຄົນ. ໄປມັນເລີຍ. ໂອ້ ໂດຍ ໂດຍ ໄປຊະ ໄປ. ໄປພີ່ນ້ອງເນາະ. ໂດຍ ສະບາຍດີ ສະບາຍດີ. ເພິ່ນໄປສອນຍາມມື້ແລງບໍ່ແມ່ນບໍ່? ວ່າຍາມນີ້ມັນຊິໄດ້ຢູ່ບໍ່? ລົດເດີ ລົດເດີ. ຮຶບ ອຶບ ໄປ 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 ໄປ. ຕຽມແລ້ວພີ່ນ້ອງເອີຍ. ໂອ້ ຕຽມເບິດແລ້ວເນາະ. ໂອ້ ຍ່າງເດີ ຍ່າງໄປຫຼືຂີ່ລົດນີ້? ຂີ່ລົດ. ຂີ່ລົດໃຫຍ່ບໍ່? ສະບາຍດີ. ໂດຍ ສະບາຍດີ. ມາແຕ່ກົນໄດ້ເສຍຫຍ້າມັນ. ອາດຈະເສຍມາ. ໄປຈັກຄົນ? ໄປສອນ ຫຼາຍຄົນ. ບໍ່ ອັນສະເພາະ ໄອ້ຊູຈານ ສາມຄົນ. ສາມຄົນ. ນ້າສາວເຈົ້າເດ້? ນ້າສາວບໍ່ໄດ້ໄປ. ນ້າສາວບໍ່ໄດ້ໄປ. ກິນແລ້ວເຂົ້າ? ກິນແລ້ວນະ ກິນບໍ່ນີ້. ກິນກັບບ່າວນິວກິນນີ້ບໍ່? ໄກບໍ່ເຊ? ບ້ານກະດັບ ບ່ອນເຮົາໄປຫັ້ນນະ. ບ້ານກະດັບເຂົ້າໃນພຸ້ນ. ແມ່ນ. ອໍ ໄກເຕີບເດ້ນີ້ເນາະ. ຊິໄດ້ກິນຢູ່ບໍ່? ນັກສະບິງ ນັກສະບິງຊ່ອນນີ້ກໍແມ່ນງ່າຍນີ້. ມັນບໍ່ໜັກນະ. ໃຫຍ່ເດ້. ຢ່າເພາະວ່າ ເຊົາແລ້ວບໍ່ເຈັບທ້ອງຫະ? ສະບາຍດີເດີ. ສະບາຍດີ. ຜູ້ລະອັນ ຜູ້ລະອັນໄດ້ເນາະ ຂອງ. ໂດຍ ໂດຍ. ຢູ່ຮົ່ມກ່ອນ ຢູ່ຮົ່ມກ່ອນ ຖ້າລຸງເຮີມກ່ອນ. ໄປນຳ. ລຸງເຮີມ ລຸງເຮີມບໍ່ໄປບໍ່? ບໍ່ໄປ. ເຈົ້າໄປບໍ່? ໄປ. ລາວວ່າຢາກ ບ່າວຢາກໄປ. ຮະ? ຍາວກໍໄປ ລາວວ່າຊິໂດດນ້ຳ. ລາວວ່າຊິໂດດນ້ຳບໍ່? ເອົາໄປເຮັດຫຍັງ? ໂອ້ ເຮັດຊາຍບໍ່? ແປັບໜຶ່ງ ແປັບໜຶ່ງ. ພີ່ນ້ອງເອີຍເນາະ ມື້ນີ້ກະ ພາກ່ອນ ພານ້ອງໆຫຼານ ານໄປສອນກ່ອນເນາະ. ຫົວໜ້າເດັກນ້ອຍນະພີ່ນ້ອງເອີຍ ຫົວ ຫົວໜ້າເດັກແນວນະ. ໂອ້ຍ ຂອງບໍ່ໄດ້ໃຊ້ງານມາຈັກປີແລ້ວນີ້ ຮະ ຫຼາຍປີແລ້ວນີ້. ໂອ້ ພີ່ນ້ອງເອີຍ ຈົນແດ່ຈົນດຳ. ເຂົາປະຢູ່ໄຟເດ້. ໃຫ້ມັນນັ້ນທົນເດ້. ໃຫ້ມັນທົນບໍ່? ງາມດີໜ້ອຍເນາະ. ໂອ້ ສຸດນຳພອດແລ້ວບໍ່ເນາະ? ໂອ້ ພີ່ນ້ອງເອີຍ ຕຽມແລ້ວເນາະ. ແປັບໜຶ່ງໄປຖາມແມ່ກ່ອນ. ເນາະ ຈົນເຫຼືອກິນເນາະແມ່ເນາະ. ໄດ້ຫຍັງນະ? ກິນລູກເອີຍ ກິນ. ໂອ້ ມຶງນີ້ ກິນ ກິນ ໂດຍ. ໃຫ້ນ້າສາວກິນກໍໃຫ້ກິນຂອງເຫຼືອ ໂດຍທີ່ເບິ່ງ. ບໍ່ແມ່ນຂອງເຫຼືອນະລູກ ຂອງກິນບໍ່ເບິດບໍ່? ລາວບໍ່ຢາກ. ກິນບໍ່ເບິດບໍ່? ລູກມາ. ແທ້ຜູ້ນີ້ບໍ່ໄດ້ໄປບໍ່ຊະຜູ້ນີ້? ຕົວນີ້ຍັງບໍ່ທັນເຫຼືອເລີຍລູກ ຍັງບໍ່ເອົາ ໄປຊື້ຂອງ. ໄປຊື້ຂອງກ່ອນ. ອໍ ໂດຍ ໂດຍ ເອົາ ສະບາຍດີເດີ. ໂດຍ ເອົາ ສະບາຍດີ. ໂດຍ. ໄປ ມີແຕ່ວ່າໄປເລີຍເດີນາງ ໄປເນາະ. ໃຊ້ຊິໃຊ້ ໃຊ້ມາບັດນີ້. ບໍ່ ຂ້ອຍຊິແບກເອົາ. ຮະ? ເພິ່ນແບກເອົາ. ໂອ້ ອ້າຍລາວ. ອໍ ຊື້ທໍ່ຢາງ ຊື້ທໍ່ແປັບບໍ່? PVC ທໍ່ນ້ອຍ. ອໍ ສ້າງມາແລ້ວບໍ່ ສ້າງ? ໂອ້ຍ ລາວກໍມາແຕ່ເຊົ້າພຸ້ນນະ. ບໍ່ ຊ່ວງບາງ ຊ່ວງໄອ້ມ້າງເຮືອນນັ້ນນະ ລາວຄືວ່າລາວເມືອບໍ່? ລາວເມືອຫຍັງ? ລາວເມືອກິນເຂົ້າແລ້ວເນາະ. ປາໄລ່ກິນແລ້ວບໍ່ເຂົ້າ? ກິນແລ້ວ ນະບ່າວກິນ ໄອ້ບ່າວຍາວຈຽວໄຂ່ ແຕ່ເຊົ້າພຸ້ນ. ແມ່ນ ແຕ່ເຊົ້າພຸ້ນ. ທ່ຽງໄດ້ນະ ຍັງມາໄລ່ຄືເກົ່າ. ເອົ້າ ຄ່ຳໆໜຶ່ງ. ຂ້ອຍຍັງບໍ່ທັນຢາກຂ້ອຍນະ. ເຂົາມີສັງຈຽວໄຂ່ບໍ່ແຊບບໍ່ເພຍ. ບໍ່ຊ່ຳແຈ່ວພິກຂ້ອຍກ່ອຍຊັ້ນຕິ. ແມ່ນ. ຫຍັງແຕ່ຈະໄປເວົ້າໃຫ້ລາວຟັງນະ. ລາວໃຫ້ຕິ ບໍ່ ເທື່ອໜ້າຊິບໍ່ໄດ້ກິນນຳລາວ. ເອົາ ບໍ່ຢາກເຂົ້າໄປຫາຕົວ ໄປຊື້ທໍ່ ໄປ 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 ໂດຍ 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 ຂ້ອຍກໍຊິໄປຄືກັນລະ ຂ້ອຍກໍ ຊື້ທໍ່ກ່ອນ ດຽວຍ່າງໄປເບິ່ງໄອ້ທາງຊ່າງເພິ່ນເຮັດຫ້ອງນ້ຳກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ໂທ້ເນາະ ຊ່າງຈັກຄົນນີ້ດອກ? ໂອ້ຍ ເຫັນວ່າເຫຼັກລຸງຊື້ມານະ ບໍ່ພໍ 12 ເສັ້ນ. ບໍ່ພໍ 12 ເສັ້ນ. ແມ່ນ. ເອົາໄດ້ກໍລູກ ຫວຽດວ່າເຫຼັກນະບໍ່ພໍ 12 ເສັ້ນ. ບໍ່ພໍ 12 ໂຕ. ມັນເປັນເຫຼັກຫຍັງລະ? ເຫຼັກຕົວນ້ອຍຫຼືຕົວໃຫຍ່? ເຫຼັກ 4 ຄູນ 4 ແມ່ນບໍ່? ແມ່ນ. 4 ຄູນ 4. ສອງໂຕ. ມີແຕ່ວ່າໃຫ້ອ້າຍລາວໄປແກ່ເອົາໄດ້ບໍ່? ແກ່ເຫຼັກນະ. ນີ້ເຫຼັກນຳລົດລາວບໍ່ແມ່ນບໍ່ຊະ? ບໍ່ ໄປ ໄປລຸງ ໄປ ໄປລຸງ ໄປລຸງ ໄປ. ອ່ະ ດຽວບ່າວໄລມາເບິ່ງທາງນີ້ກ່ອນ ພີ່ນ້ອງເອີຍ. ເຈົ້າ ສາມຄົນເນາະ ຊ່າງເນາະ. ຊາຍທາງນີ້ມິດໃຫຍ່ເນາະ. ເຮັດໄດ້ຈັກມື້ແລ້ວນີ້? ປະມານ ຍັງບໍ່ຮູ້ 5-6 ມື້ນີ້ແຫຼະ. ເຮັດຫ້ອງນ້ຳນີ້ນະ. ສອງມື້ກັບມື້ນີ້. ສອງມື້ມື້ນີ້. ລາວວ່າ 5-6 ມື້ລາວວ່າ ສະແດງວ່າລາວບໍ່ໄດ້ມາເດ້ນີ້ເນາະ. ມາ ຊິເອົາລົງແນວໃດນີ້ຊ່າງ? ຄືຢູ່ໄກແທ້ນີ້. ຮະ? ອໍ ໂທ້. ໄກອີ່ຫຼີນີ້ເນາະ. ຕ້ອງຫຼາຍຄົນແລ້ວລົງນີ້ເນາະ. ລົງໄປຕຳກົກກ້ວຍແລ້ວອີກ. ຕ້ອງໃສ່ທໍ່ຍາວໆລົງໄປພີ່ນ້ອງເອີຍ ມັນຈັ່ງຊິໄດ້ເນາະ. ໄປ ດຽວໄປເບິ່ງນ້ອງໆເພິ່ນຊິພາໄປເຊກ່ອນພີ່ນ້ອງເອີຍ. ຮະ? ກະດັບນີ້ບໍ່? ຈັ່ງວ່າຈັກເພິ່ນຊິພາໄປທາງໃດ ຍັງບໍ່ເຄີຍຈັກເທື່ອຢູ່. ລົງນີ້ບໍ່? ເຊໃຫຍ່ບໍ່ຢູ່ນີ້? ບໍ່ໄປແລ້ວ ເຊກໍຊ່ຳ ເຫັນກາຍມາ. ໂດຍ ໂອ້ ຍັງບໍ່ເຄີຍໄປຈັກເທື່ອ. ນ້ອງໆເພິ່ນຊິພາໄປ. ຄ່າຊ່າງຈັກລ້ານນີ້ອ້າຍ? 4 ລ້ານ 5. 4 ລ້ານ 5 ໂບກກໍຮຽບຮ້ອຍເນາະ. ຮຽບຮ້ອຍ. ພ້ອມເຂົ້າໃຊ້ງານ. ໃຊ້ງານ. ຮັບເຮັດເບິດບໍ່ເຮືອນກະ? ເຮືອນກະຮັບເຮັດບໍ່? ເຮັດ. ເຮັດເນາະ. ງານປູນງານໄມ້ໄດ້ເບິດ? ໄດ້. ງານປູນງານໄມ້ງານເຫຼັກ ໄດ້ເບິດເນາະ. ຖ້າບໍ່ເຮັດມັນກໍບໍ່ມີກິນ ເຮັດໄດ້. ໂດຍ ດີແລ້ວເວີຍ. ເຈົ້າຢູ່ບ້ານໃດເຈົ້າ? ບ້ານເກີດຫຼືບ້ານຢູ່? ຢູ່ບ້ານຢູ່ນີ້ແຫຼະ. ປັດຈຸບັນນີ້? ແມ່ນ. ຢູ່ສະມົນ. ບ້ານສະມົນພຸ້ນເນາະ. ບ້ານເກີດເດ້ຊະ? ນາພານ ເມືອງໄຊພູທອງ ແຂວງສະຫວັນນະເຂດ. ບ້ານນາພານ. ມາໄດ້ເມຍຢູ່ພີ້. ມາສ້າງຄອບສ້າງຄົວຢູ່ພີ້ເນາະພີ່ນ້ອງ. ມີທີມງານຈັກຄົນ? ທີມງານກໍ່ສ້າງບໍ່? ແມ່ນ ທີມງານກໍ່ສ້າງ. ຕ້ອງການຫຼາຍກໍໄດ້ຫຼາຍ. ໂອ້ ຄັນຢາກໄດ້ຫຼາຍກໍໄດ້ຫຼາຍເນາະ. ອໍ ໄປ ເຮົາກໍບໍ່ເກັ່ງດອກ ກໍພໍໄດ້. ອໍ ໄປຕະຫຼອດເນາະ ຊຸເຈົ້າກໍເນາະ ຄັນມີວຽກມີງານກໍເນາະ. ຄັນບໍ່ໄປມັນກໍບໍ່ໄດ້ໃຊ້. ແນວມັນແຫຼະ ຄືຊຸເຮົາຄືກັນ ບໍ່ໄປກໍບໍ່ມີໃຊ້ຄືກັນ. ໄປກໍບໍ່ມີໃຊ້. ແມ່ນໆໆ ແມ່ນ. ບໍ່ເວົ້າຢູ່ນີ້ ເຮືອນຢູ່ກໍຍັງບໍ່ມີຫັ້ນລະ ໄປ. ສ່ຳໃດເຮືອນເຈົ້າ? ຍັງບໍ່ມີ. ຍັງບໍ່ມີ. ວ່າແຕ່ເກົ່າເປັນຊ່າງນີ້ ເຮືອນນີ້ ໂອ້ ຫຼັງໃຫຍ່ໄດ໋. ຊ່າງກໍໄດ້ ບໍ່ໄດ້ສ້າງເຮືອນເອງ. ມີແຕ່ສ້າງເຮືອນໃຫ້ເພິ່ນຕິ? ໄປສ້າງແບບວ່າ ສ້າງວັດບໍ່ ສ້າງຫຍັງ ວ່າສ້າງແບບວ່າເພິ່ນຈ້າງບໍ່ໄປ. ໄປ ເຮົາໄປຫຼາຍຄົນ ມາແບ່ງກັນໄດ້ຜູ້ລະລ້ານສອງລ້ານນີ້ເນາະ ມັນບໍ່ພໍຊິໄດ້ເຮັດ ພີ່ນ້ອງເອີຍ. ງານເປັນເດືອນ ມາເຫຼືອສີ່ຫ້າແສນນະ. ໂອ້ ໂດຍ ເອົາ ໂອເຄຊະ ດຽວເຮົາໄປນຳນ້ອງໆເພິ່ນກ່ອນເດີອ້າຍເດີ. ໂດຍ ດຽວຕອນແລງຊິມາອັບເດດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ.